ນີ້ເມນູມື້ອື່ນເນາະ ເປັນຊຸບໜໍ່ໄມ້ເຜົາ. ອັນນີ້ເຮົາແກະລຽບຮ້ອຍແລ້ວເນາະ ໜໍ່ໄມ້ທີ່ເຮົາໄປເຜົາ ຫອມໆ ໜໍ່ບັກໃຫຍ່ເລີຍ. ເຮົາເຜົາສອງໜໍ່ ຊິທຳການຊຸບມື້ອື່ນ ເຮົາຕ້ອງຂຽນໄວ້ເນາະ. ລ້າງທຳຄວາມສະອາດ ແລ້ວກະສັບໆໆ ເປັນເສັ້ນໆ ແລ້ວກະໄປຕົ້ມມັນຈືດເນາະ. ມື້ອື່ນເຊົ້າເຮົາກະເອົາມາຊຸບ ແຊບໆ ເລີຍ ຊຸບໜໍ່ໄມ້ເຜົາມັນຊິຫອມເນາະ ບໍ່ຄືໜໍ່ໄມ້ອັນເຮົາຕົ້ມ. ແຕ່ເຮົາເຜົາແບບບໍ່ທັນຈືດດອກ ເຮົາກໍເລີຍຊິມາຕົ້ມອີກລອບໜຶ່ງ. ນີ້ ດຽວມາຂຽນໃຫ້ມັນນັ້ນເປັນເສັ້ນໆ. ເຮົາລ້າງລຽບຮ້ອຍແລ້ວເນາະ ເຮົາກໍຊິມາສັບ. ບໍ່ມີເຂັມເນາະ ເຮົາກໍເລີຍເອົາມີດເອົາ ບໍ່ໄດ້ສັບເນາະ ຂຽນ ງ່າຍຄືກັນ ເອົາມີດກໍເຮັດງ່າຍຄືກັນນະ. ນີ້ ຄົມດ້ວຍ ແຕ່ລະວັງມືເດີ ບອກຕົວເອງນີ້ແຫຼະ. ຖ້າມີເຂັມນີ້ກໍງ່າຍກວ່ານີ້ເນາະ ສີກແກັດໆໆ ແຕ່ວ່າເອົາມີດນີ້ກໍງ່າຍດີ. ເຊັດໆໆ ໄປເລີຍ. ຂຽນແລ້ວເຮົາກໍຊິໄປຕົ້ມໃຫ້ມັນຈືດ. ຕື່ນເຊົ້າມາກໍຕຽມຊຸບໄດ້ເລີຍ ຈະໄດ້ບໍ່ເສຍເວລາເນາະ ມື້ອື່ນເຊົ້າ. ເພາະໜໍ່ໄມ້ມັນກໍຍາກຈືດຢູ່ເດີ ເຖິງຊິເຜົາແລ້ວກໍ ມັນກໍຍາກຈືດຢູ່ດີເນາະ. ຫອມໆ ແບບກິ່ນມັນຫອມແຮງ. ຂຽນແລ້ວເຮົາກໍຕັດເຄິ່ງເນາະ ເພາະວ່າຈະໄດ້ບໍ່ຍາວເກີນໄປ. ນີ້ ຖ້າຍາວແລ້ວເວລາກິນນະ ມັນຊິຕິດຄໍເດີ ເຮົາຕ້ອງຕັດເຄິ່ງ. ນີ້ເສັ້ນງາມຢູ່ ອັນໃດທີ່ມັນບໍ່ທັນຂາດຈາກກັນກະເອົາມີດຈິ້ມເຂົ້າໄປ. ນີ້ ສ່ວນອັນນີ້ມັນໜໍ່ໃຫຍ່ ມັນບໍ່ສອດ ເຮົາກໍຫັນເອົາແບບນີ້ເນາະ ແລ້ວຄ່ອຍຂຽນໃໝ່ອີກລອບ. ນີ້ ໜໍ່ມັນງາມຂະໜາດ. ຍາມນີ້ໜໍ່ໄມ້ບໍ່ອຶດບໍ່ຢາກເນາະ ເພາະໜ້າຝົນນະ ໜໍ່ໄມ້ຫຼາຍ ເຮັດຫຼາຍເມນູ ບໍ່ຄືໜ້າແລ້ງອຶດໜໍ່ໄມ້. ນີ້ ງາມໆ ດຽວເຮົາຊິໄປໃສ່ໝໍ້ແລ້ວບັດນີ້. ດຽວຊິຫັນອັນຂຽນທີ່ເຫຼືອໃຫ້ມັນແລ້ວ ແລ້ວກໍເອົາໄປຕົ້ມເນາະ. ນີ້ໝໍ້ເຮົາຄ້າງໄວ້ກໍເດືອດແລ້ວເນາະ. ອັນໜໍ່ໄມ້ທີ່ເຮົາຂຽນກໍແລ້ວລຽບຮ້ອຍ ເຮົາກໍມາຕົ້ມເລີຍ. ນີ້ໃສ່ໝໍ້ສອງຍອດ ໄດ້ບັກຫຼາຍໜຶ່ງ ເພາະວ່າມັນນັ້ນ ຍອດບັກໃຫຍ່ ຍອດໃຫຍ່ຍອດໜຶ່ງ ແລ້ວກໍຍອດນ້ອຍຍອດໜຶ່ງເນາະ ໄດ້ຫຼາຍເຕີບ ເຕັມໝໍ້ນ້ອຍ. ຊຸບມື້ອື່ນນີ້ແຊບໆ ຊຸບແບບບ້ານໆເນາະ. ນີ້ ເຮົາຕົ້ມໄວ້ປະມານນັ້ນ 15 ນາທີ ຫຼື 20 ນາທີກໍແລ້ວເນາະ ມັນກໍຈືດລະ. ດີຕອນເຊົ້າເດີ ຄລິບຕໍ່ຕອນມື້ວານເນາະ. ມື້ວານຕົ້ມໜໍ່ໄມ້ໄວ້ ມື້ນີ້ເຮົາກໍຊິມາເຮັດຊຸບໜໍ່ໄມ້ແຊບໆ. ກ່ອນອື່ນເຮົາກໍຊິໜຶ້ງເຂົ້າກ່ອນເນາະ ມາໄວ້ແຕ່ເມື່ອຄືນເຂົ້າ. ໂອ້ຍ ເປັນຫວັດ ອາກາດເຢັນ ມືດຝົນແຕ່ເຊົ້າມື້ນີ້. ຕື່ນຢາກສາຍແດ່ຈັກໜ້ອຍ ເພາະວ່າຄິດວ່າຍັງບໍ່ແຈ້ງ ມາເບິ່ງໂມງ ເອົ້າ ສາຍແລ້ວນີ້ຫວ່າ. ແນວກິນກັບກໍມີແຕ່ບັກເຂືອນີ້ແຫຼະເນາະ ເພາະວ່າຜັກຢ່າງອື່ນກໍ ນີ້ ມີຜັກຫອມ ຜັກຫອມ ຜັກຫອມໄວ້ໃສ່ຊຸບຜັກ ເອີຍ ບໍ່ແມ່ນ ຊຸບໜໍ່ໄມ້. ຕົ້ນຫອມເບິດເນາະ ບໍ່ໄດ້ຊື້ເມື່ອວານນີ້. ຫອມອັນໃບສະລະແໜ່ ມີຢູ່ສອງຢ່າງນີ້ແຫຼະ ໃບສະລະແໜ່ກັບຫອມເປເນາະ ມີສອງຢ່າງ ເອົາໃສ່ສອງຢ່າງພໍ ແຊບ ລ້າງໝົດເລີຍ. ອັນນີ້ເຄື່ອງທີ່ເຮົາຊິໄປຊຸບ ໃສ່ຊຸບເນາະ ຄ້າຍໆກັນກັບອັນຊຸບໜໍ່ໄມ້ເນາະ ຈະມີຫອມແດງ ກະທຽມ ແລ້ວກະຂ່າເນາະ ແລ້ວພິກສົດ ຊິເອົາໄປຂົ້ວ. ເຮົາບໍ່ມີຂີງເນາະ ໃສ່ແຕ່ຂ່າກໍໄດ້ ຂ່າອ່ອນ. ເຮົາລ້າງແລ້ວ ເຮົາກໍຊິໄປຂົ້ວ. ມານີ້ ສ່ວນອັນນີ້ໜໍ່ໄມ້ເຮົາອຸ່ນເນາະ ຕົ້ມເພີ່ມ ເພາະວ່າມັນບໍ່ທັນຈືດປານໃດ ເມື່ອວານຮອດເວລາເຮັດວຽກກ່ອນ ກໍເລີຍຕົ້ມອີກແປັບດຽວກໍພໍນະ ຕົ້ມປະມານ 5 ນາທີແລ້ວ ປິດໄດ້ເລີຍເນາະ. ດຽວປົງໝໍ້ກ່ອນ ເຮົາຊິຄ້າງໝໍ້ອັນ ເອົາໄວ້ຂົ້ວ ຂົ້ວຫຍັງວະ ຂົ້ວພິກກະທຽມເມື່ອກີ້ເນາະ. ກ່ອນອື່ນຂ້ອຍຊິອຸ່ນອັນໃນງາກ່ອນເນາະ ເພາະວ່າໃນງາຂົ້ວສຸກແລ້ວ ແຕ່ວ່າເຮົາອຸ່ນເພື່ອຄວາມຫອມ ແຕ່ບໍ່ໄດ້ໃສ່ໃນຖົ່ວດິນເດີ ເພາະບ້ານເພິ່ນບໍ່ກິນໃນຖົ່ວດິນ ແບບໃສ່ຊຸບຜັກ ເພິ່ນບໍ່ມັກປານໃດ ກໍເລີຍໃສ່ແຕ່ໃນງາພໍ ກັບເຂົ້າຂົ້ວເອົາ. ອຸ່ນແປັບດຽວກໍແລ້ວເນາະ ເພາະວ່າມັນສຸກແລ້ວ ຖ້າອຸ່ນດົນມັນກໍຊິໄໝ້. ຂົ້ວພໍມັນຫອມໆ ແລ້ວກໍເອົາເທໃສ່ຄົກຕຳຜັກໄວ້ເນາະ. ແລ້ວກໍເຮົາຊິຂົ້ວຫອມແດງຫອມຫຍັງ ອຸ່ນໃນງາຫອມແລ້ວເນາະ ກໍຊິເອົາອອກ ແລ້ວກໍຊິເທໃສ່ຄົກເລີຍ. ເຮົາອຸ່ນດ້ວຍໄຟອ່ອນໆ ເພາະວ່າມັນຊິໄໝ້. ແລ້ວກະເທບັກພິກຫອມແດງຂອງເຮົາລົງເລີຍ ໃສ່ນ້ຳນຳໜ້ອຍໜຶ່ງນະ ຕົ້ມໃຫ້ມັນສຸກກ່ອນ ແລ້ວກໍຄ່ອຍຂົ້ວມັນສຸກ. ອັນບັກພິກນີ້ຕ້ອງເດັດປາຍເນາະ ຖ້າບໍ່ເດັດນີ້ມັນຊິແຕກ ມັນຊິລະເບີດ. ນີ້ເດັດປາຍມັນ ຕອນມັນສຸກມັນຊິແຕກໂປ້ງນະ ຖ້າເຮົາບໍ່ເດັດ. ລືມເບິ່ງກ້ອງ ຖ່າຍໃຜວະ ໝູກະທະຢູ່ບ່ອນໜຶ່ງ ຖ່າຍຢູ່ບ່ອນໜຶ່ງ ຂໍອະໄພນຳຫຼາຍໆເນາະ. ເຮົາຊິເດັດທຸກອັນເລີຍນະ ເພາະຢ້ານມັນແຕກ. ຂົ້ວຈົນກວ່າມັນຊິສຸກພຸ້ນແຫຼະ. ລືມເນາະ ເຮົາໃສ່ເກືອໜ້ອຍໜຶ່ງເນາະ ເວລາຂົ້ວ ມັນຈະໄດ້ບໍ່ຂິວແຮງ. ເຮົາຊິຂົ້ວໄຟອ່ອນໆໄປເລື້ອຍໆ ດຽວເຮົາຊິໄປຕຳໃນງາໄວ້ກ່ອນເນາະ ແລ້ວເທໃສ່ຖ້ວຍໄວ້ກ່ອນ. ນີ້ເຮົາຊິໂຂກໃນງາໄວ້ ໃຫ້ມັນແຫຼກກ່ອນ ແລ້ວຄ່ອຍຕຳພ້ອມກັນ ອັນທີ່ເຮົາ ເຄື່ອງຊຸບທີ່ເຮົາຂົ້ວເນາະ. ຖ້າບໍ່ຕຳງາກ່ອນນີ້ ເວລາເຮົາມາຕຳພວກນັ້ນນະ ມັນຊິເຮັດໃຫ້ມັນບໍ່ແຫຼກ. ນີ້ໝາກງາເຮົາອັນແຫຼກແລ້ວເນາະ ຫອມໆ ໂຕນີ້. ດຽວເຮົາຊິເທໃສ່ຖ້ວຍໄວ້. ພິກ ກະທຽມ ຫອມແດງ ຂ່າ ທີ່ເຮົາຂົ້ວ ມັນກໍເລີ່ມສຸກແລ້ວເນາະ. ນີ້ເລີ່ມຫອມ ເລີ່ມເຫຼືອງ ແລ້ວກໍເລີ່ມໄໝ້ ແລ້ວກໍປິດແກັສໄດ້ເລີຍເນາະ. ເຮົາຊິໄປຕຳ ປະມານນີ້. ເຮົາຂົ້ວບັກພິກສຸກແລ້ວເນາະ ເຮົາກໍຊິມາຕຳເອົາບາດນີ້. ນີ້ ຕຳລວມກັນເລີຍ. ກໍຊິໃສ່ບໍ່ເຜັດປານໃດເນາະ ເວລາຊຸບໜໍ່ໄມ້ນີ້ໃສ່ເຜັດນີ້ ມັນຊິແສບປາກແຮງ ເພາະວ່າໜໍ່ໄມ້ກໍເປັນລົດ ເປັນອັນ ພືດແບບ ເອີ້ນຫຍັງວ່າ ມັນຮ້ອນຢູ່ແລ້ວນະ. ເຮົາບໍ່ມີນ້ຳຢານາງອັນ ເຮົາແບບຊຸບແບບຄືຊຸບຜັກ ກໍເລີຍບໍ່ໄດ້ໃສ່ນ້ຳຢານາງນະ. ບໍ່ມີ. ຖ້າມີນ້ຳຍານາງ ເຮົາກໍຊິຕົ້ມກັບນ້ຳຍານາງ ມັນຊິຫອມເດ້. ເຮົາຕຳແຫຼກແລ້ວເນາະ ເຮົາກໍຊິຕັກໃສ່ຖ້ວຍໄວ້. ຖ້ວຍທີ່ເຮົາຕັກໃສ່ຂົ້ວກິນນີ້ແຫຼະ ຮຽບຮ້ອຍ. ກ່ອນເຮົາຊິໄປຊຸບໜໍ່ໄມ້ ເຮົາກໍຊິມາປຸງໄວ້ເລີຍເນາະ ກໍຊິໃສ່ແປ້ງນົວລົງໄປ ຊຸບຮຽບຮ້ອຍ. ໃສ່ລົດດີພ້ອມ ໃສ່ນ້ຳປາແດກເນາະ ຂາດບໍ່ໄດ້ ໃສ່ນິດດຽວ ບໍ່ຕ້ອງໃສ່ຫຼາຍ. ນ້ຳປາເພີ່ມໜ້ອຍໜຶ່ງເນາະ ໃສ່ນ້ຳປາ ຮຽບຮ້ອຍ. ເຮົາກໍຄົນໃຫ້ມັນເຂົ້າກັນ ແລ້ວຄ່ອຍໄປເທໃສ່ໜໍ່ໄມ້ເນາະ. ໜໍ່ໄມ້ເຮົາກໍຕຽມໄວ້ຮຽບຮ້ອຍແລ້ວ. ນີ້ໜໍ່ໄມ້ເຮົາເທໃສ່ຊາມຮຽບຮ້ອຍເນາະ. ອັນນີ້ເປັນຜັກຫອມກັບອັນໃບສະລະແໜ່ເນາະ ໃສ່ໄປເລີຍ. ແລ້ວກໍພິກທີ່ເຮົາຕຳ ທີ່ເຮົາປຸງໄວ້ ໃສ່ໄປເລີຍ. ຄົນໃຫ້ມັນເຂົ້າກັນ ແລ້ວກໍຄ່ອຍເອົາໃສ່ໃນງາກັບເຂົ້າຂົ້ວເນາະ ແລ້ວກໍແລ້ວ. ໃນໜໍ່ໄມ້ຊິມີນ້ຳຂອງຕົ້ມໜໍ່ໄມ້ໜ້ອຍໜຶ່ງເນາະ ເຮົາຈົ່ງໄວ້ ມັນຊິເປັນນ້ຳຄຸກຄິ. ຄົນໜໍ່ໄມ້ເຂົ້າກັນແລ້ວເນາະ ກໍຊິໃສ່ເຂົ້າຂົ້ວ. ອັນນີ້ເຂົ້າຂົ້ວ ໃສ່ໄປເລີຍເຍີະໆ ຊິໄດ້ຫອມໆ. ຕາມດ້ວຍໃນງາທີ່ເຮົາຕຳໄວ້ເນາະ ໃສ່ລົງໄປເລີຍ ເພີ່ມຄວາມຫອມ ຄວາມນົວ. ຄົນມັນເຂົ້າກັນແລ້ວກໍແລ້ວເນາະ. ດຽວຊິຊີມເບິ່ງລົດຊາດຊິເປັນຈັ່ງໃດ. ຕອນນີ້ຫອມແຮງ ໜ້າກິນຂະໜາດ ຫອມເຂົ້າຂົ້ວກັບໃນງາ. ດຽວຊີມເບິ່ງກ່ອນເນາະ ຂໍອະນຸຍາດໃຊ້ມືເດີ. ແຊບຢູ່ ແຕ່ວ່າຍັງບໍ່ພໍ ຍັງຂາດຫຍັງຈັກຢ່າງ. ໃສ່ນ້ຳຕານເພີ່ມໄປຈັກໜ້ອຍເນາະ. ຕາມດ້ວຍຜົງຊູລົດເພີ່ມອີກນິດໜຶ່ງ ໃສ່ລົງໄປ. ເຄັມແລ້ວ ແຕ່ວ່າມັນບໍ່ທັນນົວ. ຮຽບຮ້ອຍເນາະ ຊຸບຜັກຂອງເຮົາແຊບແລ້ວບັດນີ້. ນີ້ໜ້າຕາກໍປະມານນີ້. ກິນເຂົ້າ ມາເດີ ມາກິນເຂົ້າເຊົ້ານຳກັນແຊບໆ. ຊຸບໜໍ່ໄມ້.